ສະບາຍດີພໍ່ແມ່ພີ່ນ້ອງປ້ອງປາຍສູ່ຄູ່ສູ່ຄົນ, ພົບກັບຊ່ອງບ່າວຄຳພາທ່ຽວ Channel ເຊັ່ນເກົ່າເຊັ່ນເຄີຍ. ວິດີໂອນີ້ບ່າວຄຳກໍຍັງຢູ່ທີ່ແຂວງໄຊສົມບູນຄືເກົ່າເນາະ, ແຕ່ວ່າປ່ຽນໂລເຄຊັນມາຂຶ້ນພູຫົວໂລ້ນ. ເປັນໄຮໄລໜຶ່ງທີ່ວ່າຜູ້ໃດມາໄຊສົມບູນແມ່ນຕ້ອງໄດ້ມາຊົມເນາະພີ່ນ້ອງເອີຍ. ຖ້າຜູ້ໃດເດີນທາງດ້ວຍລົດຈັກວິບາກ ກໍສາມາດທຳເວລາໄດ້ປະມານ 6 ເຖິງ 7 ຊົ່ວໂມງນະພີ່ນ້ອງ. ຖ້າເປັນລົດຈັກນ້ອຍ ລົດເວບທົ່ວໄປກໍປະມານ 7 ຫາ 8 ຊົ່ວໂມງ. ລົດໃຫຍ່ກໍເຊັ່ນກັນນະພີ່ນ້ອງ. ເສັ້ນທາງທີ່ມາງ່າຍທີ່ສຸດສຳລັບໄຊສົມບູນກໍຄື ຂີ່ຈາກວຽງຈັນເນາະ ມາທາງທ່າບົກ ຮອດທ່າບົກແລ້ວກະລ້ຽວຊ້າຍມາທີ່ເມືອງລ້ອງຊານນະພີ່ນ້ອງ. ຮອດບ້ານທົ່ງຄູນ ແລ້ວກໍເຂົ້າສູ່ຕົວເມືອງອະນຸວົງ ແຂວງໄຊສົມບູນເນາະ. ຊ່ວງນີ້ເປັນຊ່ວງໜຶ່ງທີ່ພູເຂົາ, ທຳມະຊາດ, ຕົ້ນໄມ້ໃບຫຍ້າ ສຳລັບບ່າວຄຳຖືວ່າສວຍງາມທີ່ສຸດແລ້ວເດີເນາະ ໃນຊ່ວງເດືອນມິຖຸນາຫາເດືອນກໍລະກົດນີ້. ດັ່ງທີ່ທ່ານເຫັນເລີຍເນາະ, ພູເຂົາ, ຕົ້ນໄມ້ໃບຫຍ້າ ຊ່ວງນີ້ແມ່ນກຳລັງຂຽວອ່ອນໆ ພີ່ນ້ອງເອີຍ. ເໝາະສຳລັບການມາທ່ຽວຊົມເນາະ, ມາຜ່ອນຄາຍ, ມາເບິ່ງດ້ວຍຕາຕົວເອງວ່າ ທຳມະຊາດຈຸດນີ້ສວຍງາມຄືເພິ່ນເວົ້າແທ້ບໍ່. ບ່າວຄຳກໍຖືໂອກາດເກັບພາບເນາະ, ເກັບວິດີໂອງາມໆມາສູ່ກັນເບິ່ງເນາະພີ່ນ້ອງ, ເພື່ອຜູ້ໃດບໍ່ທັນໄດ້ມາ ຫຼືວ່າເພື່ອຜູ້ໃດຢາກເຫັນທຳມະຊາດເມືອງລາວເຮົາ ກະກົດໄລ ກົດຕິດຕາມຊ່ອງບ່າວຄຳໄວ້ເນາະ. ເອົາເປັນວ່າດຽວບ່າວຄຳພາເລາະສຳຫຼວດພູຫົວໂລ້ນ ເມືອງອະນຸວົງ ແຂວງໄຊສົມບູນນຳກັນເນາະ. ໄປພີ່ນ້ອງ ເດີນທາງໄປນຳກັນ ຊົມຄລິບທາງພາກພື້ນດິນເນາະ. ໄປ ກຳລັງຈະໄປຂຶ້ນພູຫົວໂລ້ນນະພີ່ນ້ອງເອີຍ ກັບເຊຍກິ. ຕົກໄປຕົກມາຊິລະຝົນເນາະ ເຮັດຫຍັງກໍບໍ່ໄດ້. ຝົນບໍ່ເຊົາກໍຕ້ອງໄດ້ໄປເນາະ. ເອົ້າ ຢູ່ເຮືອນພັກພູຜາໝອກເລີຍ ບ່າວຄຳກໍໄດ້. ໄປ ຂຶ້ນພູຫົວໂລ້ນນຳກັນພີ່ນ້ອງ ເບິ່ງວ່າຊິເປັນຈັ່ງໃດເນາະ ແຂກຄົນຊິມາທ່ຽວບໍ່ຍາມຝົນຊີ້ນະ ຫຼືວ່າຊິບໍ່ມີຄົນມາທ່ຽວບໍ່ ໄປເບິ່ງນຳກັນ. ໂຮງຮຽນໄຊສົມບູນນະພີ່ນ້ອງ ໄປວັງນ້ຳຂຽວແລ້ວກໍເລາະໄປເລາະມານີ້ແຫຼະ. ອາຄານຄ້າຍໆ ໂຮງຮຽນຟ້າງຸ່ມນີ້ແຫຼະ ອຸດົມຟ້າງຸ່ມນີ້. ໂຄງສ້າງແຂງແຮງສວຍງາມພີ່ນ້ອງ ແຕ່ການບູລະນະນີ້ກະພໍປະມານໜຶ່ງເນາະ ບໍ່ປານໃດ. ເຮັດດີໆ ໄດ້ງາມເດ້ນີ້ເນາະ ຕັ້ງຢູ່ອ້ອມແອ້ມເມືອງນີ້ແຫຼະນີ້. ດຽວກ່ອນຂຶ້ນພູຫົວໂລ້ນນະພີ່ນ້ອງ ຂຶ້ນໄປເບິ່ງວັດນີ້ກ່ອນ. ບ່າວຄຳກໍບໍ່ເຄີຍຂຶ້ນຈັກເທື່ອເນາະວັດນີ້ ວັດພູເງິນອະນຸໄຊຍາລາມວ່າຊັ້ນເດ. ເອົາ ໄປເບິ່ງດູເປັນຈັ່ງໃດ ວັດພູເງິນນີ້ ຕ້ອງລ້ຽວຊ້າຍນະພີ່ນ້ອງ ຖ້າລ້ຽວຂວາແລ້ວແມ່ນໄດ້ຍ່າງຂຶ້ນຂັ້ນໄດ. ອາກາດຊິກະໄຄຢູ່ເນາະ ເລາະຫັ້ນເລາະນີ້ນະ. ເອົາ ໄປວັດໄປວາ ຫາພະຫາເຈົ້າ. ຮຽນສົມເນາະ. ກວດໝາຕົວນີ້ກ່ອນ ມັກໄລ່ແທ້. ເອົາ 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 ຄືບໍ່ໄລ່ບາດນີ້ນະ ກໍໄດ້ກວດຄືນໃຫ້ພີ່ນ້ອງມາ. ນີ້ແມ່ນວັດໂພເງິນ ແຂວງໄຊສົມບູນນະພີ່ນ້ອງ. ນະມັດສະການອາຈານ ຍ່າງລົມ ຍ່າງຫຼິ້ນໜ້ອຍໜຶ່ງເດີ. ກວດໝາເມື່ອກີ້ນີ້ນະ ມັນໄລ່ ໄລ່ເກັ່ງເລີຍ. ພີ່ນ້ອງ ອັນນີ້ແມ່ນວັດ ຖືວ່າເດັ່ນເລີຍເນາະ ຄັນໄດຕົວພະຍານາກຂຶ້ນນີ້ແມ່ນຍາວຄັດລາດຢູ່ໄຊສົມບູນນີ້. ຄັນບໍ່ຄາຕົ້ນໄມ້ນີ້ແມ່ນວິວງາມນະພີ່ນ້ອງ. ແຕ່ວ່າມີຕົ້ນໄມ້ກໍດີຄືກັນ ເຮັດໃຫ້ວັດມີຄວາມຮົ່ມລື່ນດີເນາະ. ນີ້ ລົງໄປລຸ່ມພຸ້ນແຫຼະ ໄກເຕີບໄດ໋. ນີ້ກໍແມ່ນຄັ້ງແລກທີ່ບ່າວຄຳໄດ້ຂຶ້ນມາເນາະ. ມີຫົວພະຍາກະບິນລະພົມພ້ອມນີ້. ເປັນວັດສ້າງໃໝ່ເລີຍພີ່ນ້ອງ. ແມ່ຕູ້ຄຳເມືອງ ພານຸວົງ ເປັນຜູ້ສ້າງອີ່ຫຍັງບຸນີ້ ເຈົ້າສັດທາບໍ່ເນາະ. ສາລາ ຫໍແຈກ ກຸຕິ ເຮືອນອນພະອາຈານ ຄົບນະພີ່ນ້ອງ. ເອົາ ປະມານນີ້ພີ່ນ້ອງເນາະ. ຄູບາເພິ່ນວ່າມີພະສອງກັບຈົວເຈັດນະ ຢູ່ວັດໄຊສົມບູນຫັ້ນເດ້. ວັດນີ້ກະເປັນວັດດຽວໃນເທດສະບານເມືອງພານຸວົງນະພີ່ນ້ອງ. ກໍຊິວ່າເທດສະບານແຂວງເລີຍຫັ້ນແຫຼະ ເນື່ອງຈາກເປັນວັດເອກເນາະ ມີໂຮງຮຽນສົງຫຍັງພ້ອມ. ນີ້ ໂຮງຮຽນສົງ ເພິ່ນວ່າວັດຢູ່ເຂດນີ້ຄ່ອນຂ້າງໜ້ອຍເນາະ ເນື່ອງຈາກວ່າເມືອງບໍ່ຄ່ອຍໃຫຍ່ແດ່ເນາະ. ຖ້າສ້າງວັດເກີນໄປຫຼາຍເນາະ ສັດທາຫຍັງກະຊິບໍ່ດຸ່ນດ່ຽງກັນຫັ້ນນະເນາະພີ່ນ້ອງ ເລີຍໄດ້ສ້າງເປັນພໍປະມານໜຶ່ງ. ໄປຕໍ່ກັນທີ່ພູຫົວໂລ້ນນະພີ່ນ້ອງ ຖ່າຍຄລິບນຳກັນ ໄປເບິ່ງວ່າພູຫົວໂລ້ນໃນປັດຈຸບັນນີ້ເປັນຈັ່ງໃດ ຕິດຕາມໄປນຳກັນພີ່ນ້ອງເອີຍເນາະ. ໄປ ກຳລັງຈະຂຶ້ນໄປໄຊສົມບູນ ຂຶ້ນໄປພູຫົວໂລ້ນຊັ້ນນະພີ່ນ້ອງ. ບ່າວກິພາມາຊື້ຂະໜົມເນາະ ໃຫ້ບ່າວກິເລືອກເລີຍພີ່ນ້ອງ ຮອບນີ້ນະ ເພາະບ່າວກິນີ້ວ່າບໍ່ມີຟືນມີໄຟເນາະ ຊອກຊື້ແນວໄປກິນ. ໃຫ້ບ່າວຄຳເລືອກນຳ. ເອົາຫຍັງບ່າວກິ? 45000 ວ່າຊັ້ນນະ. ເອົາ 45000. ອັນນີ້ເທົ່າໃດຊັ້ນນະເຈ້? ຕົວນີ້ຫໍ 5000. ຫໍ 5000. ຂະໜົມຊອງໜຶ່ງ ໝົດຫວີນະພີ່ນ້ອງ 5000 ເນາະ. ຄືຊິກິນຂະໜົມແນວດຽວວ່າບາດນີ້ ແລ້ວກໍຊື້ຂະໜົມໄປກິນຕື່ມເນາະ. ຄິດກ່ອນຊິຊື້ຫຍັງ. ມີແຕ່ຂະໜົມໃນຕຳນານເວີຍ. ເອົາ 45 ຈົດໄວ້ເຮົານະ. ເອົາຫຍັງອີກເສຍກິ? ນ້ຳເຮົາມີຕຸກໜຶ່ງລະ. ໄປຊື້ຕຸກໜຶ່ງລະ. ມີລະເດ້ຢູ່ລົດນີ້ຕຸກໜຶ່ງ. ເອົາ ເອົາຈັກຕຸກອະ? ບ່າວກິຊື້ຂະໜົມກັບນ້ຳເນາະ. ອ້າວ ເອົາຫຍັງຕື່ມບາດນີ້? ເອົາຫຍັງຕື່ມເຊຍ? ຫອມປີ້ງແທ້ວະ. ໃບ 10,000 ຈ່າຍແລ້ວມື້ກີ້ນີ້ ແມ່ນບໍ່? ເອົາທອນ ເຫັນເຈົ້າຈັບ 55 ມື້ກີ້ນີ້ນະ. ເຫັນແລ້ວບໍ່? ມັນຫຼາຍຖົງໂພດຊັ້ນແຫຼະ ເງິນຫຼາຍໂພດນະ. ຊອກຊື້ປີ້ງ ເອົາເບິ່ງປີ້ງໜ້ອຍໜຶ່ງກ່ອນ. ຄືຫອມໆ ປີ້ງຢູ່ໃສບຸມື້ກີ້ນີ້. ເອົາຫຍັງຕື່ມເນາະ? ເລາະໄປເລາະມາ 10 ຮອບຕະຫຼາດນີ້ພີ່ນ້ອງ ບໍ່ໄປບໍ່ມາຊັ້ນນີ້. ຊື້ໄຂ່ນີ້ຊະບໍ່ນີ້? ຂາຍຈັ່ງໃດນີ້? ຂາຍຈັ່ງໃດນີ້? ກຳລັງຕົ້ມໃຫ້ລູກ. ອັນນີ້ໜ່ວຍເທົ່າໃດ? ອັນນີ້ 4,000 ຫ້າໜ່ວຍ 20,000. ອໍ ໄຂ່ໜຶ້ງ. ໄຂ່ລູກເດບາດນີ້? ໄຂ່ລູກຍັງບໍ່ສຸກ. ບໍ່ສຸກເທື່ອ. ໜ່ວຍເທົ່າໃດ? ໜ່ວຍ 7,000. 7,000. ໃຫ້ເຮົາເອົາກັນ ຂອບໃຈ. ເອົາ ອັນນີ້ 20,000. 20,000. ໄຂ່ໜຶ້ງນະພີ່ນ້ອງ ຄັນໄດ້ປີ້ງມັນຊິຫອມຢູ່ເດ້ນີ້ ຄືເພິ່ນບໍ່ໄດ້ປີ້ງ. ກິນໄຂ່ເນາະ ຢ້ານຈ່ອຍ. ຫ້າໜ່ວຍ 20,000. ໃຈ ອ່ະ ຍ່າງເລາະອີກບາດໜຶ່ງ ມັນເລາະກ່ອນຂຶ້ນພູພີ່ນ້ອງເອີຍ. ຄົນຫວຽດຂາຍເຄື່ອງເຕັມເນາະຕະຫຼາດນີ້. ເອີ ເຖົ້າແກ່ ພໍແລ້ວຫວາ? ພໍແລ້ວກໍໄປໂລດແຫຼະ ໄປ. ເອົາ ກ່ອນຊິຂຶ້ນໄປພີ່ນ້ອງ ມາເອົາຂອງດີກ່ອນເນາະ. ບໍ່ມີຂອງດີບໍ່ກ້າຂຶ້ນພູເດ້ນີ້. ເທົ່າໃດເນາະ? 44,000. ປ່ອງ 22 ແມ່ນບໍ່? ໂດຍ. ເອົາ ເອົາໄວ້ລົດເສຍກີ້ ເປັນລົດຈຶ່ງໄລ່ 44 ນີ້ນະ ປ່ອງ 22,000. ເອົາສອງປ່ອງຫວາ? ບໍ່ ປ່ອງດຽວຄື ສອງກໍວ່າສອງຕົວ ຊິເປັນຫຍັງ? ແລ້ວແຕ່ເຈົ້າເນາະ ຂ້ອຍປ່ອງດຽວ. ເອີ ປ່ອງດຽວເທົ່າກັນຊັ້ນນະ. ເອົາ ເອົາແກ່ນພະອາທິດແດ່ ອັນຖົງໜຶ່ງ ແກ່ນພະອາທິດ. ໂອ້ຍ ງົບປະມານອັນນັ້ນເນາະ ລັດຖະບານທີ່ຈຳກັດເນາະ. ດຽວໄວ້ກ່ອນນະ ດຽວນີ້ນະ ຍັງຟ້າວຫຍັງກ່ອນດຽວນີ້. ເທົ່າໃດນີ້? 10,000. 10,000 ກໍເປັນອັນ 54 ເນາະ. ໂດຍ 46. ເອົາ ໄລ່ມັນຖືກເດ້. ໄປ ໄປເຮົານະ. ອ້າວ ເສຍກິຊິພາຂຶ້ນພູຫົວໂລ້ນນະພີ່ນ້ອງ. ຫຼັງຈາກບໍ່ ໄວ້ລົດເຈົ້າຫັ້ນແຫຼະ ຫ້ອຍໄວ້ຂ້າງເວງຕິບໍ່? ກັນຫວາ ກັນເອົາມາ ມາ ມາ ຊິກັນນະ. ເອົາໄໝ ເອົາໄໝ ບໍ່ ອັນນັ້ນນະ ເອົາມາໄໝ. ຂອງດີນະ. ໄປ ຂຶ້ນໄປພີ່ນ້ອງ ອາວຸດຄົບມື ເດີນທາງຕໍ່ ຂຶ້ນພູຫົວໂລ້ນເນາະ. ໄປເບິ່ງຄວາມຊັນຂອງເສັ້ນທາງນຳກັນພີ່ນ້ອງເອີຍ. ເຊຍກິເພິ່ນວ່າຢາກຂຶ້ນແລ້ວນະຕອນນີ້ ຝົນບໍ່ຕົກລະ. ໄປ ທາງຂຶ້ນຢູ່ບ່ອນນີ້ເດີພີ່ນ້ອງເດີ ໂຮງຮຽນມັດທະຍົມສົມບູນມິດຕະພາບເມືອງອະນຸວົງເນາະ. ໄປເບິ່ງວ່າເປັນຈັ່ງໃດ ທາງຂຶ້ນ ທາງຂຶ້ນພູຫົວໂລ້ນເນາະ. ຄວາມຊັນນີ້ບໍ່ເປັນສອງຮອງໃຜພີ່ນ້ອງ. ມື້ເຊົ້າມາໜ້ອຍໜຶ່ງລະຝົນຕົກເນາະ ກະເລີຍບໍ່ທັນໄດ້ເຂົ້າໄປນະພີ່ນ້ອງ. ເອົາ ບາດນີ້ມາຕອນແລງ ຂຶ້ນໄປເບິ່ງນຳກັນວ່າຊິສວຍງາມສ່ຳໃດເນາະ. ຫຼັງຈາກບິນໂດຣນມາແລ້ວ ຮູ້ສຶກວ່າໂອເຄເລີຍລະ. ມື້ເຊົ້ານີ້ເດ້ ໄປ ຂຶ້ນເທິງພີ່ນ້ອງ 25% ເດ້ເນາະ ຄ່ອຍຄວາມຊັນນະ. ເອົາ ລົດຕູ້ສອງຄັນພໍ້ກັນນີ້ຈັ່ງໃດບາດນີ້. ເອົາ ໂອ້ ເຄື່ອງຂຶ້ນລົງແບກເຕັມທີ່ເນາະ. ຄົນເທິງມີເຮືອນພັກພີ່ນ້ອງ ຄືນໜຶ່ງ 250,000 ກັບ 300,000 ເນາະ. ເອົາ ເຮັດຈັ່ງໃດ ສອງຄັນພໍ້ກັນ ບໍ່ກ້າໄປມໍ່ເດ້ເນາະ ລົດຂຶ້ນຄ້ອຍນະ. ຈັກຄັນຊິຂຶ້ນ ຈັກຄັນຊິລົງພີ່ນ້ອງ. ເອົາ ແຕ່ເພິ່ນກະມີຈຸດພັກລົດໃຫ້ຢູ່ເນາະ. ຄວາມຊັນ 25%. ບໍ່ຮູ້ວ່າຊິມີຕູບໃຫ້ນັ່ງບໍ່ເທິງໆ ນະ. ເທເບຕົງມານີ້ກໍບໍ່ແມ່ນງ່າຍເນາະ ລາຄານີ້ ເທບ່ອນຊັນຊ້ຳ. ໂອ້ ຕູບເຕັມພີ່ນ້ອງເອີຍ. ໄປນັ່ງໃສເນາະເຮົາບາດນີ້. ວ້າ ສາວງາມແທ້. ບໍ່ມີຕູບນັ່ງເນາະ. ມີຕູບ ມີຫ້ອງນ້ຳຈົບເຈືອເດ້ພີ່ນ້ອງ ທາງໃນນີ້ເນາະ. ເຮົາກໍຊິແມ່ນຢູ່ຈຸດນີ້ແຫຼະເຮົານະ ຕູບພິເສດອັນນັ້ນເນາະ. ອ່ະ ນັ່ງຫຼິ້ນໜ້ອຍໜຶ່ງຈຶ່ງວ່າກັນພີ່ນ້ອງເອີຍ. ດຽວພາຍ່າງເລາະຊົມວິວຢູ່ພູຫົວໂລ້ນເນາະ. ອ່ະ ຕິດຕາມນຳກັນ. ອ້າວ ດຽວເຊຍກິພາຂຶ້ນພູເດີພີ່ນ້ອງ. ມີຄົນມາກາງເຕັນກາງເຕີນກໍຫຼາຍເດ້ ແຕ່ສ່ວນຫຼາຍກໍແມ່ນກາງນັ່ງຫຼິ້ນຊື່ດອກເນາະ. ບ່ອນນີ້ແມ່ນຫ້ອງພັກພີ່ນ້ອງເອີຍ. ຄືນໜຶ່ງ ໂຕນີ້ນີ້ແມ່ນ 300,000 ເນາະ ໂຕນີ້ລະແມ່ນ 250,000 ກໍຕ່າງກັນໜ້ອຍໜຶ່ງນະພີ່ນ້ອງ ຊົງເກົ່າຊົງໃໝ່. ດຽວຈະຂຶ້ນໄປເທິງພຸ້ນແຫຼະເນາະ ເບິ່ງນຳກັນວ່າຈະເປັນຈັ່ງໃດ ຕິດຕາມໄປນຳກັນພີ່ນ້ອງເອີຍ. ຍ່າງເລາະເນາະ. ເຊຍກີກຳລັງເດີນທຸດົງນະພີ່ນ້ອງ ເປົ້າໝາຍແມ່ນພີ້ ໄກເຕີບເນາະ ມານີ້ກໍໄດ້. ເອົາ ຍ່າງຕໍ່ ຍ່າງໃຫ້ມັນຄວາຍ. ອັນນີ້ເປີດເພງແຮງໂພດເນາະ. ເອົາ ເດີນທາງ. ຍ່າງໄວບໍ່ໄດ້ ຈັກຮ້ອນພີ່ນ້ອງເນາະ ໂອເວີຮີດ ດຽວຈັກດັບ ຄ່ອຍຕູດໄປ. ຜູ້ສາວວ່າງາມ ຫຍ້າບໍ່? ເອົາດີໆໄດ໋ ເມຍຮ້າຍໄດ໋. ມາເດືອນຍາມໜາວນີ້ມັນຫຍ້າແດງໄປແລ້ວນີ້. ແດງຕິຍາມໜາວ ບໍ່ເຫຼືອງເດ້. ໂອ້ ເຊຍກີວ່າໄດ້ສອງປ່ອງນີ້ແມ່ນຍ່າງຫັນຂະໜາດເລີຍເນາະ. ມີກຳລັງໃຈເນາະ. ທາງຍ່າງຈົນເຫຼື້ອມເລີຍພີ່ນ້ອງເອີຍ ຢູ່ນີ້. ສະວິດເຊີແລນ ແດນລາວ ໄປ. ທັງຍ່າງທັງຫອບບາດນີ້ ຄົນແຮ່ງຜູ້ຈ່ອຍນີ້ພີ່ນ້ອງເນາະ. ເອົາ ສຸດທ້າຍກໍມາຮອດແລ້ວພີ່ນ້ອງ ເກືອບຈັກລັອກເວີຍ ຂຶ້ນພູຕະຫຼອດໂພດ. ຈຸດຊົມວິວພີ່ນ້ອງ ພູຫົວໂລ້ນ ຫຼືວ່າພູຫົວຊ້າງເນາະ ແຂວງໄຊສົມບູນ. ຂ້ອຍຄັກນະ ດິນໃນໜັງ ບໍ່ຢາກລຸກແລ້ວ. ບັນຍາກາດດີເນາະພີ່ນ້ອງເນາະ. ເຮັດເຊຍກິ ອາກາດເປັນຈັ່ງໃດມື້ນີ້? ອາກາດເຢັນສະບາຍ ຊາວນາເນາະ ບໍ່ແດດ ຝົນ ກິນເບຍແຊບ. ເອົາ ໂຊດູວັດຖຸດິບນະ. ໂອ້ ແຊບກໍບໍ່ແຊບ ຄືຊິຈ້ອມ ແບກຂຶ້ນມາກິນພີ່ເນາະ. ໂອ້ ແຕ່ແມ່ນສາດເນາະ. ບ່າວກິມາສອງຮອບເນາະ ບ່າວຄຳມາສີ່ຮອບແລ້ວ ຈັກນອກທຸກຮອບ. ເດີນທາງຂຶ້ນພູເບ້ຍເດີພີ່ນ້ອງເດີ ລະດູໜາວເພິ່ນຊິເປີດເນາະ ຈອມພູເບ້ຍນະ. ຕິດຕາມໄປນຳກັນ. ບໍ່ເຫັນເນາະຈອມ ຄັນມາດຳຄືນນີ້ເນາະ. ທຳມະຊາດວິວນະພີ່ນ້ອງ ສວຍງາມ. ອັນນີ້ເສຍກິ ອະທິບາຍດູ. ຄັກ. ຄິດວ່າຝົນຊິບໍ່ເຊົາແລ້ວເນາະ. ຍັງໃຫ້ໂອກາດອີກເນາະ. ເຊົາແລ້ວກໍຍັງມືດ. ຈຸດນີ້ແມ່ນຈຸດສູງສຸດເລີຍເດີພີ່ນ້ອງເດີ ຢູ່ພູຫົວໂລ້ນນະ ພູຫົວຊ້າງເນາະ ນີ້. ຄົນມາທ່ຽວ. ຖືກໃຈຈານກີ້ເລີຍເນາະ. ຢູ່ລຸ່ມບ້ານເປີດເທັກພີ່ນ້ອງ ຢູ່ລຸ່ມນະ. ກ້ອງໜ້າມົວໜ້ອຍໜຶ່ງເນາະ ຄັກ. ຖ່າຍກ້ອງໜ້າ ດຽວຊິບໍ່ເຊື່ອວ່າມາເດີພີ່ນ້ອງ ດຽວຊິວ່າພາກສຽງເອົາ. ເກັບກ້ອງມົວໜ້ອຍໜຶ່ງ. ມື້ເຊົ້າຝົນຕົກ ຕົກແບບຄືຊິບໍ່ເຊົາເດີພີ່ນ້ອງເອີຍ. ໃຄແຕ່ຈານກີ້ ປັກຫົວສິງໄຄບາດໜຶ່ງ ມິດຈ້ອຍ ນ້ຳຖ້ວມທຸກທິດເພຍ. ມັນຖ້ວມນະຄອນຫຼວງ. ເຊົ້າ ຖ້ວມດອນນູນຮ່ອມ 8 ເຂົາວ່າເກືອບໄດ້ລອຍນ້ຳເອົາວ່າຊັ້ນເດ ຖ້ວມລົງສ່ຳຫົວເຂົ່ານີ້ພີ່ນ້ອງ. ມັນບໍ່ ອາກາດດີເນາະ ເຮືອນຊະ. ວິວນະ ຄ່ຳກໍຍັງຄືຊິຄຶກຄື້ນຢູ່ເນາະ ຄຶກຄື້ນ ບໍ່ລົງງ່າຍຄັບ ເປັນຊັ້ນນະ. ແນວເຂົາໃກ້ລົດເນາະ ເຂົາກໍຄືສະບາຍລົງເນາະ. ລອງຂຶ້ນມາເທິງຄືເຮົາເບິ່ງດູຫັ້ນນະ ຄັນບໍ່ຮ້ອງໂອກໆເລີຍນະ ໄຟລົງ. ລອງດູ ມັນມີຍຸງມີຫີນບໍ່? ບັນຍາກາດໂອເຄເລີຍພີ່ນ້ອງເອີຍ ຢາກໃຫ້ມາທ່ຽວນຳກັນເນາະ ໄຊສົມບູນບ້ານເຮົາ. ຄ່ອຍໆເດີ ຄ່ອຍໆເດີ ຄ່ອຍຕູດລົງໄດ້ນີ້ນະ ຄ່ອຍລົງໄດ້. ລະບົບຂັບສອງຍາກ. ມັນຢາກມື່ນເນາະ ມັນກໍໄດ້ ກໍໄດ້ກິ້ງນີ້ມັນຢາກຍາກຢູ່. ໄປພຸ້ນຕິ ໄປພຸ້ນດູ. ບໍ່ໄປລະ ໄປຕົວະ. ແຕ່ມັນຢູ່ໄກເນາະ. ຂຶ້ນກໍບໍ່ແມ່ນງ່າຍ ລົງກໍບໍ່ແມ່ນງ່າຍນະພີ່ນ້ອງ. ເສັ້ນທາງອັນຕະລາຍເຕີບ. ໄປ ເດີນທາງເຂົ້າທີ່ພັກພີ່ນ້ອງ. ແລງແລ້ວເນາະ 6 ໂມງປາຍລະ. ໄປ ຫຼາຍຄົນມາຫຼິ້ນກັນຍັງຖິ້ມຂີ້ເຫຍື້ອເລີຍພີ່ນ້ອງເດ້. ເອົາມາໄດ້ແຕ່ເອົາເມືອບໍ່ໄດ້ເນາະ. ນ້ອງໆກຳລັງເດີນທາງລົງມານີ້ ນີ້ຂີ້ເຫຍື້ອ ຈັກຊິໃຫ້ຜູ້ໃດເກັບ. ຄົນບໍ່ໄດ້ຖິ້ມເຂົາກໍບໍ່ຢາກເກັບນະພີ່ນ້ອງ. ທຸກຢ່າງເລີ່ມຕົ້ນທີ່ໂຕເຈົ້າຂອງເອງເນາະ. ເວົ້າເລື່ອງເກັບຂີ້ເຫຍື້ອນີ້ກໍແມ່ນ ເຈົ້າຂອງສະຖານທີ່ເນາະ ເຂົາກໍມີບ່ອນຖິ້ມຢູ່ລຸ່ມໄວ້ໃຫ້ເນາະ ຢູ່ນີ້ແຫຼະເດ້ ສາມສີ່ອັນວາງຢູ່ນີ້. ແຕ່ວ່າຄົນກໍຍັງມັກງ່າຍຢູ່. ເຂົ້າໃຈວ່າລູກຫຼາຍພໍ່ພັນແມ່ເນາະ ແຕ່ວ່າ ຊາດອື່ນເຂົາກໍຍັງບໍ່ເປັນເດ້ພີ່ນ້ອງ. ຄົນລາວເຮົາບາງຄົນຍັງຖືເບົາຢູ່ເນາະ ຍັງບໍ່ມີຄວາມຕື່ນໂຕປານໃດ. ທຳມະຊາດນີ້ແມ່ນສວຍງາມແລ້ວເນາະ ແຕ່ວ່າຄົນບໍ່ເປັນຕາເລື່ອງເອງ. ນີ້ຈຸບ່າວຄຳໄປນີ້ແມ່ນກິນ 10 ຖົງ ເອົາລົງມາ 11 ຖົງເນາະ. ເຫ່ຍໃກ້ໆກໍເກັບມານຳ ແຕ່ຊິໃຫ້ມາເກັບເບິດກໍຊິບໍ່ໄຫວພີ່ນ້ອງ ເພາະວ່າເຮົາຖືຂຶ້ນມາ ເຮົາກໍມີຄວາມຮັບຜິດຊອບສະເພາະນັ້ນເນາະ ວ່າເຮົາຕ້ອງເອົາກັບໄດ້ຊີ້ນະ. ຊ່ອຍກັນເດີພີ່ນ້ອງເດີ. ແຕ່ວ່າເລື່ອງຂອງຂີ້ເຫຍື້ອນີ້ແມ່ນໄຄກ່ອນໄລຍະປະມານ 5-6 ປີກ່ອນຫຼາຍພີ່ນ້ອງ. ຕອນນັ້ນແມ່ນເພິ່ນຍັງບໍ່ທັນໄດ້ເປີດພູຫົວໂລ້ນເນາະ. ແມ່ນຂີ້ເຫຍື້ອນີ້ແມ່ນເຕັມພີ່ນ້ອງເນາະ. ຜູ້ໃດກໍປີນຮົ້ວເຂົ້າມາແລ້ວກໍເອົາຂຶ້ນມາແລ້ວກໍຖິ້ມພ້ອມຢູ່ນີ້. ຫຍຸ້ງຍາກ. ເວົ້າສູ່ກັນຟັງເນາະ ຖືກຜິດພາດປະການໃດແມ່ນຂໍໂທດຂໍອະໄພເດີພີ່ນ້ອງເດີເນາະ. ເຮັດແນວໃດບ້ານເຮົາມັນຊິສວຍງາມເນາະ ຊ່ອຍກັນ. ອາຍເພິ່ນເນາະ ອາຍໃຈເຈົ້າຂອງບໍ່ພໍຍັງມາອາຍເພິ່ນອີກ. ຕ່າງຊາດມາເຫັນແລ້ວເຂົາກໍຊິວ່າເໝົາລວມຄົນລາວຫັ້ນຕົວະເນາະ. ແຕ່ພຶດຕິກຳຄົນບາງຄົນກໍຄືເຫັນນີ້ແຫຼະ. ໂອ້ຍ ເມື່ອຍພີ່ນ້ອງເອີຍ ຍ່າງຕໍ່. ລົງມາແລ້ວນະພີ່ນ້ອງເນາະ. ເສຍກີວ່າຄັກຫຼາຍບັນຍາກາດຊິ ບໍ່ຢາກເມືອທີ່ພັກເລີຍພີ່ນ້ອງ. ຢາກຢູ່ໃຫ້ຍຸງກັດ ມັນຊິກັດບໍ່ ຍຸງໄຊສົມບູນນີ້ເນາະ. ຍ້າຍບ່ອນນັ່ງສາມເທື່ອແລ້ວພີ່ນ້ອງ ກ່ອນຊິມາຮອດຢູ່ນີ້. ນັ່ງບ່ອນຈອດລົດນີ້ໂລດ. ໂອເຄເນາະ ບ້ານເມືອງເຮົາ. ເອົາ ນັ່ງຫຼິ້ນເນາະ ເຂົາກໍຍັງນັ່ງຢູ່ພີ່ນ້ອງ. ສ່ວນຫຼາຍແມ່ນໄວລຸ້ນດອກເນາະ ສ່ວນຫຼາຍແມ່ນໄວລຸ້ນ. ຄົນມີອາຍຸແດ່ 40-50 ປີຂຶ້ນໄປບໍ່ຄ່ອຍເຫັນດອກ. ເນັ້ນຄວາມສະບາຍເນາະ. ຄືບ່າວຄຳ ຄັນອາຍຸປະມານ 40-50 ປີກໍຊິເນັ້ນຄວາມສະບາຍແລ້ວເນາະ ບໍ່ຄ່ອຍປະຈົນໄພ ບໍ່ຄ່ອຍແອັດເວັນເຈີຫຍັງດອກ. ອັນນີ້ຍ່າງຂຶ້ນພູພຸ້ນເດ້ເນາະ. ຄົນຕຸ້ຍໜ້າຈະມີແຕ່ຄົນດຽວນີ້ລະຂຶ້ນໄປພີ່ນ້ອງ ບ່າວຄຳນະ. ແລ້ວມີອ້າຍໜຶ່ງຂຶ້ນຢູ່ ແຕ່ລະບໍ່ຕຸ້ຍນຳເຮົາກິນນີ້. ເອົາ ພົບກັນໃໝ່ໃນຄລິບໜ້າເດີພີ່ນ້ອງ. ສຳລັບຄລິບນີ້ຂໍຂອບໃຈເນາະ. ເອົາ ເສຍກີ ບາຍບາຍ ເສຍກີ. ເອົາ ໂຊກດີພີ່ນ້ອງ ບາຍບາຍ. ແວ່ຫຼິ້ນຕະຫຼາດກາງຄືນນະພີ່ນ້ອງ. ແວ່ກິນເຄບແຊບໄຊສົມບູນ. ເຈົ້າຂອງຮ້ານຮັບປະກັນວ່າແຊບຊັ້ນເດ້. ອ້າວ ແຊບຄືຢູ່ວຽງຈັນບໍ່ເນາະ? ເບິ່ງດູເປັນຈັ່ງໃດ. ເພິ່ນວ່າໃສ່ຫວານ 25 ບໍ່ເອື້ອຍ? ໃສ່ເຄັມ 30 ເພິ່ນວ່າ. ອ້າວ ກິນເຄບເນາະ. ເດີນທາງເມື່ອຍຫຼາຍມື້ນີ້ ຊອກແນວຈ່ອຍໆກິນກ່ອນ. ໜ້າຕະຫຼາດນັດ ເຊັ່ນເກົ່າເຊັ່ນເຄີຍ. ປິງ ກະແລ່ມຢູ່ເນາະ ຈັກໜາວບໍ່ໜາວແຫຼະ ເບິ່ງເອົາເນາະ ຄົນມາທ່ຽວງານນະ. ແຫຼະ ບ່ອນຫຼິ້ນບ່ອນທ່ຽວກໍເປັນປະມານນີ້. ໂອ້ ກິນເຄບຄືກັນວະນີ້. ກິນເຄບ ມັນກິນຂະໜາດໃດເນາະ ແມ່ຂາຍນີ້ເນາະ. ໂອ້ ຜູ້ບ່າວຫຼໍ່ ກິນຕະຫຼອດ. ຊື່ຫຍັງນີ້? ສຸລີ. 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 ສຸລີ ຍໍຍົງເດີ ລີເດີ ບັກຫຼ້າຄຳແພງ. ຢູ່ໄກບໍ່ເອື້ອຍ ບ້ານເຈົ້ານະ? ຮະ? ບ້ານເຈົ້າຢູ່ໄກບໍ່? ມັນບ້ານນີ້ຫັ້ນແຫຼະ. ບ້ານພູຫົວຊ້າງນີ້ຫວາ? ບ້ານຜາສະຫງົບ. ຜາສະຫງົບໄປທາງພຸ້ນເດ້ເນາະ ບ້ານປູ່ພຸ້ນເດ້ເນາະ ເອີ ທາງທ່າວຽງເດ້ເນາະ. ເອີ ແມ່ນ. ໂຮງຮຽນເຂົາເຈົ້າໂຮງຮຽນຫຍັງ? ໂຮງຮຽນຂີ່ຊ້າງ ຂີ່ຊ້າງ. ໂຮງຮຽນຂີ່ສັ້ນຢູ່ພຸ້ນເດ້. ຂີ່ຕິ? ຂີ່ຊ້າງຕິ? ຂີ່ສັ້ນ. ຂີ່ຫວາ? ເອີ. ເປັນຫຍັງ ມັນມີຊ້າງວ່າແຕ່ກີ້? ບໍ່ຮູ້ແຫຼະ. ແຕ່ຢູ່ຂຶ້ນກັບບ້ານຜາສະຫງົບເນາະ. ຢູ່ໃກ້ໆຫັ້ນແຫຼະ. ຄິດວ່າບ້ານຂີ່ຊ້າງຊັ້ນດອກ. ຄິດວ່າບ້ານຂີ່ຊ້າງ ບໍ່ແມ່ນເນາະ. ແມ່ນ ບ້ານຂີ່ຊ້າງ ແຕ່ວ່າດຽວນີ້ລາວປ່ຽນຊື່ແລ້ວນະ ວ່າຜາສະຫງົບ. ໂອ້ ປ່ຽນຊື່ຜາສະຫງົບ. ໂດຍ ແຕ່ກີ້ແມ່ນບ້ານຂີ່ຊ້າງເດີພີ່ນ້ອງເດີ. ເພາະວ່າເປັນພູຫົວຊ້າງເນາະ. ບ້ານພູຫົວຊ້າງ ແລະ ບ້ານຂີ່ຊ້າງ. ປັດຈຸບັນນີ້ເປັນບ້ານຜາສະຫງົບ. ບັນຍາກາດດີ. ຝົນບໍ່ຕົກນະພີ່ນ້ອງ ຄິດວ່າຝົນຊິບໍ່ເຊົາລະມື້ນີ້ ເຊົາເສີຍ. ຊັ້ນບໍ່ໄດ້ມາກິນເຄບຊັ້ນເດ້ນີ້. ນີ້ ໃສ່ໄຂ່ ໃສ່ຮອດດອກ ໃສ່ໝູຝອຍ ຄົບທຸກຢ່າງນະພີ່ນ້ອງ. ແຊບໆເດີ. ແຊບໆ. ເຈົ້າຂາຍປະຈຳຢູ່ໃສແຕ່ລະເທື່ອ ຄັນບໍ່ມີງານນີ້? ບໍ່ ປະຈຳນະ. ຄັນບໍ່ມີງານນະ ເຈົ້າໄປຂາຍຢູ່ໃສ? ອັນ ຂາຍຢູ່ຕະຫຼາດຫັ້ນແຫຼະ. ຕະຫຼາດໂຕໃດ? ຕະຫຼາດ ຕະຫຼາດໃຫຍ່ນີ້ຫວາ? ເອີ ຕະຫຼາດໃຫຍ່. ໂອ້ ຄິດວ່າຂາຍຢູ່ກາງເມືອງບ່ອນໃດບ່ອນໜຶ່ງຊັ້ນດອກ ເວລາລູກຄ້າມາຊິບອກເຂົາມາຊື້ນີ້ນະ. ເອີ ບໍ່ໄດ້ໄປຈັກເທື່ອ. ເອົາ ຕອນຄ່ຳເຈົ້າຂາຍຢູ່ໃສຊັ້ນ? ຂາຍຢູ່ອັນສີ່ແຍກກ່ອນກັນ ອັນຢູ່ຕະຫຼາດຫັ້ນແຫຼະ. ຕອນກາງຄືນເດ້? ອໍ ຂາຍເບິດມື້? ບ່ອນອັນ ຖ້າຂາຍເປັນມື້ນະ ມີແຕ່ລຸ້ນນ້ອຍນະ ມັນຂາຍແຕ່ 2 ໂມງ 3 ໂມງກັນ 3 ໂມງກັນ 6 ໂມງກັນເລີກນະ. ໂດຍ ໂດຍ. ມີແຕ່ລຸ້ນນ້ອຍ. ນີ້ຄົນກໍມາທ່ຽວພີ່ນ້ອງ ຄົນກໍມາທ່ຽວມາຫຼິ້ນເລື້ອຍໆເນາະ. ໄຊສົມບູນ. ໂອ້ຍ ພີ່ນ້ອງເອີຍ ແທ້ເນາະ ຮ້ານນີ້ ຕະກີ້ບ່າວຄຳກິນຕະຫຼອດເນາະ ຢູ່ໂຮງຮຽນເນາະ ຈົນຈ່ອຍຄຸມື້ນີ້. ເອົາ ປະໄວ້ກ່ອນ ປະໄວ້ຫັ້ນກ່ອນກໍໄດ້. ເອີ ໃຫ້ມັນເຢັນຜູ້ດຽວ ເຢັນມັນຈຶ່ງກອບເດີ ເຄບນະ ບໍ່ເຢັນນີ້ບໍ່ກອບ. ອ່ະ ດຽວກິນແລ້ວກະຂີ່ລົດເລາະຫຼິ້ນໜຶ່ງກະເມືອແລ້ວພີ່ນ້ອງ. ນີ້ແຫຼະບຸນບ້ານເຮົາເນາະ ຕະຫຼາດນັດໄຊສົມບູນ. ຊື້ເຄບ ແລ້ວກໍມາຊື້ນ້ຳບາດນີ້ນະ. ແລ້ວແມ່ ຊາຂຽວມີບໍ່ນີ້? ຊາຂຽວແມ່. ຊາຂຽວນ້ອຍ ຊາຂຽວ ນີ້ຫວາ? ຕໍ່ເຂົາເດີນີ້ ຊາຂຽວໃຫ້ແດ່. ນ້ຳແຂງໃສກໍມີພີ່ນ້ອງ. ເມືອລະອັນນີ້ ເປັນລູກຊີ້ນລະ. ຊາຂຽວຂອງແທ້ໄຊສົມບູນພີ່ນ້ອງ ແວ່ຊີມໄດ້ນະ. 10,000 ເດີບັກຫຼ້າເດີ. ໃສ່ແມ່ ຊາຂຽວເສັດລະແມ່. ແມ່ໄປຂາຍແຕ່ລູກຊີ້ນຢູ່ເນາະ. ໄມ້ເທົ່າໃດນີ້ແມ່? ໄມ້ 5,000 ເນາະ. ໄມ້ໃຫຍ່ເທົ່າໃດບາດນີ້? ໄມ້ໃຫຍ່ກໍ 5,000. ຫ້າຄືກັນອີກ? 5,000 ໝົດ. ໂອ້ ແຕ່ລະຢ່າງ. ເອົາບໍ່? ເອົາ ເຮົາກິນຊາຂຽວແຕ່ລະມື້ນີ້ນະ. ມື້ນີ້ເຮົາມາສາມເທື່ອແລ້ວ ກິນຊາຂຽວເທື່ອໜຶ່ງ. ກິນຊາຂຽວ ສຸດທ້າຍກໍໄດ້ກິນເນາະ. ໜ້ອຍ ມາມື້ວານນີ້ກໍບໍ່ມີ. ມາ 3 ເດືອນກໍບໍ່ໄດ້ກິນ. ໄປກ່ອນ ດຽວເຮົາຈ່າຍເງິນ ດຽວຕ້ອງໄດ້ຕັ້ງໃຈມາກິນນຳເຈົ້ານະນີ້ນະ ຊັ້ນບໍ່ແລ້ວນະນີ້ນະ. ນີ້ ລູກຊີ້ນກໍມີພີ່ນ້ອງ ລູກຊີ້ນຊາຂຽວ. ມາຍາມໃດກໍວ່າບໍ່ທັນໄດ້ເຮັດເທື່ອ ແມ່ນບໍ່ນໍ ຢ່າງວ່າຕູນນີ້. ອ້າວ ກິນຊາຂຽວກັບພີ່ນ້ອງ ຈຶ່ງວ່າກັນເນາະ.